ໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິໂຕ ທິນນັງ ເປຕານັງ ອຸປະກັບປະຕິ ສັກກັງ ໂສຕະໂພ ຕີຕິ. ສາ ທຸ. ຂໍນອບນ້ອມແດ່ອົງສົມເດັດພະບໍລົມມະສາສະດາສຳມາສຳພຸດທະເຈົ້າ ຜູ້ເປັນພະບໍລົມມະຄູ ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍຄວາມຈະເລີນໃນພະສັດທຳຂອງອົງພະສາສະດາ ຈົ່ງບັງເກີດມີແດ່ທ່ານສາທຸຊົນຄົນໃຈບຸນທັງຫຼາຍ ຜູ້ສົນໃຈໃຝ່ໃນສິນທຳ ຜູ້ສະແຫວງຫາຄຸນງາມຄວາມດີ ທຸກທ່ານທຸກຄົນ. ຂໍຈະເລີນພອນ ນັ່ງຕາມສະບາຍເນາະ. ມື້ນີ້ທາງຄອບຄົວພະວິໄຊ ເປັນເຄົ້າເປັນເຈົ້າສັດທາ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ທັງຢູ່ໃກ້ຢູ່ໄກ ໄດ້ພ້ອມພຽງຮຽງໜ້າກັນມາທຳບຸນອຸທິດ ສ່ວນບຸນກຸສົນດັ່ງກ່າວນີ້ ໄປເຖິງດວງຈິດວິນຍານຂອງແມ່ສັ້ນ ພະວິໄຊ ທີ່ໄດ້ຈາກພວກເຮົາໄປສູ່ປະລະໂລກເບື້ອງໜ້າເນາະ. ແລ້ວບາງຄົນບາງທ່ານ ລູກຫຼານ ກໍຊິມີຄຳຖາມໃນໃຈຂຶ້ນມາວ່າ ແມ່ຂອງຂ້ານ້ອຍຕາຍໄປແລ້ວຊິໄປໃສເນາະ? ຊຶ່ງໃນຫຼັກພຸດທະສາສະໜາເພິ່ນສະຫຼຸບໄວ້ວ່າ ເມື່ອຄົນເຮົາຕາຍໄປ ມີຫົນທາງໄປຢູ່ເຈັດທາງ. ທາງທີໜຶ່ງ ໄປພະນິບພານດ້ວຍກຳລັງຂອງວິປັດສະນາຍານ ກໍຄືປັນຍາຮູ້ແຈ້ງເຫັນແຈ້ງ ໂດຍປະການຕ່າງໆເນາະ. ທາງທີສອງ ໄປຊັ້ນພົມດ້ວຍກຳລັງຂອງສະມະຖະພາວະນາ ຄືການຝຶກສະມາທິ ອົບຮົມຈິດໃຈໃຫ້ສະຫງົບຈາກກິເລດຕ່າງໆ. ທາງທີສາມ ໄປສະຫວັນດ້ວຍກຳລັງຂອງຫິລິໂອດຕັບປະ. ຫິລິກໍຄືຄວາມລະອາຍແກ່ໃຈ, ໂອດຕັບປະກໍຄືຄວາມເກງກົວຕໍ່ບາບ. ທາງທີສີ່ ກັບມາເກີດເປັນມະນຸດດ້ວຍກຳລັງຂອງສິນຫ້າເນາະ. ໝາຍຄວາມວ່າຜູ້ໃດຢາກກັບມາເກີດເປັນມະນຸດຄືນ ໃຫ້ຮັກສາສິນຫ້າ. ທາງທີຫ້າກໍຄືໄປເກີດເປັນສັດເດຍລະສານດ້ວຍກຳລັງຂອງໂມຫະ ກໍຄືຄວາມຫຼົງ. ທາງທີຫົກ ໄປເປັນເປດອະສຸລະກາຍດ້ວຍກຳລັງຂອງໂລພະ ກໍຄືຄວາມໂລບ. ທາງທີເຈັດ ຊຶ່ງເປັນທາງສຸດທ້າຍ ເມື່ອຕາຍໄປ ເຂົາຈະໄປເກີດເປັນສັດນະລົກ ດ້ວຍກຳລັງຂອງໂທສະ ກໍຄືຄວາມໂກດ. ອັນນີ້ຫຼັກການໃນທາງພະພຸດທະສາສະໜາເພິ່ນບັນຍັດໄວ້ວ່າ ຄົນເຮົາຕາຍໄປ ມີທາງໄປຢູ່ເຈັດທາງເນາະ. ແລ້ວພວກລູກໆຫຼານໆ ຍາດຕິພີ່ນ້ອງ ໄດ້ພາກັນມາທຳບຸນໃຫ້ໃນມື້ນີ້. ແລ້ວເປັນຫຍັງຈຶ່ງຕ້ອງທຳບຸນໃຫ້ຄົນຕາຍເນາະ? ຄຳວ່າບຸນກໍເປັນທີ່ເຂົ້າໃຈກັນ ຄືຄວາມດີ. ບຸນມັນບໍ່ມີຕົວບໍ່ມີຕົນ, ຄົນກໍຢາກມີ, ຜີກໍຢາກໄດ້. ຖ້າມີບຸນເປັນຄົນກໍສະບາຍ, ຕາຍໄປກໍສະດວກ. ແຕ່ຖ້າບໍ່ມີບຸນເປັນຄົນກໍວຸ່ນວາຍ, ຕາຍໄປກໍລຳບາກ. ເຫດສະນັ້ນ ພຸດທະເຈົ້າຈຶ່ງຕັດໄວ້ວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານີນັງ. ບຸນເທົ່ານັ້ນເປັນທີ່ເພິ່ງຂອງເຮົາເຫຼົ່າທ່ານທັງຫຼາຍ ໄປໃນພາຍພາກໜ້າ. ເຮົາມີບ້ານ ມີເຮືອນ ມີລົດ ມີຊັບສິນເງິນທອງເຂົ້າຂອງ ລູກເມຍ ແສນທີ່ຮັກ ແສນທີ່ຫວງ. ສິ່ງທັງຫຼາຍເຫຼົ່ານີ້ເພິ່ນເອີ້ນວ່າເປັນສິ່ງທີ່ຕິດຕົວ ແຕ່ບໍ່ແມ່ນສິ່ງທີ່ຕິດຕາມ. ໝາຍຄວາມວ່າຕາຍໄປເຮົາກໍຈາກສິ່ງຂອງເຫຼົ່ານັ້ນ, ແຕ່ຖ້າເຮົາມີບຸນ ຕາຍໄປກໍບໍ່ຈົບ. ບຸນນັ້ນຈະຂ້າມພົບຂ້າມຊາດ ຕິດຕົວຕາມເຮົາໄປຕະຫຼອດ. ເພາະສະນັ້ນແລ້ວ ຍາດໂຍມ ພວກເຮົາເຫຼົ່າທ່ານ ຄວນມີສະຕິລະນຶກ ເມື່ອເຮົາເຫັນຄົນອື່ນ ເຂົາມີຍົດຖາບັນດາສັກ ມີລົດ ມີບ້ານ ມີເຮືອນ ມີທອງ ເຮົາຢ່າຟ້າວໄປວ່າເຂົານັ້ນໄດ້ຫຼາຍ ເຮັດມາຕັ້ງແຕ່ພໍ່ແຕ່ແມ່ ເຮົາຢ່າຊິຖິ້ມຊິປະ. ແຕ່ວ່າຊຸມື້ນີ້ສ່ວນຫຼາຍບໍ່ຢາກເອົາຫົວໃສ່ໃຈຊາປານໃດເນາະ ຂອງອັນໃດດີໆ ເຮົາກໍຢາກລືມຢາກຖິ້ມໄປເບິດ. ອັນນີ້ເພິ່ນເອີ້ນວ່າຢ່າຊິຖົມຂອງເກົ່າ. ອັນທີສອງ ຢ່າຊິເຜົາມືຊຸ່ມ ກໍມືອີ່ພໍ່ອີ່ແມ່ນີ້ແຫຼະ ເພິ່ນພາເຮັດພາສ້າງ ມືແຕ່ພໍ່ແຕ່ແມ່ ຜູ້ເຖົ້າຜູ້ແກ່ເພິ່ນພາເຮັດພາທຳມາແຕ່ພໍ່ແຕ່ແມ່ເຮົານີ້ ຢ່າຊິໄປເຜົາຖິ້ມ ເຜົາມືຊຸ່ມ ເພິ່ນວ່າ ຢ່າຊິສຸມຕົ້ນໂພ ກໍຄືໂພໂຕນີ້ກໍຄືອີ່ພໍ່ອີ່ແມ່ນີ້ແຫຼະ ຢ່າຊິໄປທຳລາຍ ໃຫ້ມີຄວາມກະຕັນຍູກະຕະເວທີຕໍ່ອີ່ພໍ່ອີ່ແມ່. ອັນນີ້ເພິ່ນເອີ້ນວ່າ ປັນຈະອັງຄະ ຂໍ້ທີໜຶ່ງ. ຂໍ້ທີສອງ ວັດຖຸທານໄດ້ມາດ້ວຍຄວາມບໍລິສຸດເນາະ ກໍຄືຊິບໍ່ມີດອກວ່າຈະຕຸປັດໄຈ ວັດຖຸເງິນທອງຕ່າງໆ ເຮົາຊິໄປລັກໄປປຸ້ນໄປຂະໂມຍຂອງຄົນອື່ນມາ ລ້ວນແລ້ວແຕ່ແມ່ນໄດ້ມາດ້ວຍເຫື່ອແຮງ ເສຍສະຫຼະ ຫາມາດ້ວຍຄວາມບໍລິສຸດເນາະ. ຂໍ້ທີສາມ ຜົນທານຍາມລົງໃນທ່າມກາງສົງ ນີ້ແຫຼະຄືຄູບາອາຈານເພິ່ນມາເປັນປະມຸກປະທານ ເປັນເນື້ອນາບຸນໃຫ້ ຜົນທານນັ້ນຍາມລົງໃນທ່າມກາງສົງເນາະ. ຂໍ້ທີສີ່ ປະຕິຄາຫົກ ໝາຍຄວາມວ່າຜູ້ໃຫ້ທານກໍມີສິນ ເຫັນບໍ່? ໃນເບື້ອງຕົ້ນເຮົາກໍໄຫວ້ພະຮັບສິນ ເພື່ອໃຫ້ເຮົານີ້ມີສິນ ແລ້ວກໍຜູ້ຮັບທານກໍມີສິນ ກໍຄືຄູບາອາຈານ. ໝາຍຄວາມວ່າປະຕິຄາຫົກນີ້ ຜູ້ຮັບກໍມີສິນ ຜູ້ໃຫ້ທານກໍມີສິນ ສິນສະເໝີກັນເນາະ. ສິນສະເໝີກັນນີ້ບໍ່ໝາຍຄວາມວ່າເຮົາຊິໄປປຽບທຽບສິນເໝືອນຄູບາອາຈານ ໄປປຽບສະເໝືອນຄູບາອາຈານ ໝາຍຄວາມວ່າຜູ້ໃຫ້ກໍມີສິນ ຜູ້ທານກໍມີສິນ ຜູ້ຮັບກໍມີສິນ. ອັນນີ້ກໍຄືປະຕິຄາຫົກ. ຂໍ້ທີຫ້າ ຜູ້ຕາຍໄປຢູ່ໃນພົບພູມທີ່ຈະສາມາດຮັບໄດ້ ກໍຄືດັ່ງທີ່ພະອາຈານໄດ້ເກີ່ນຂຶ້ນໃນເບື້ອງຕົ້ນວ່າ ອິໂຕ ຕິນນັງ ເປຕານັງ ອຸປະກັບປະຕິ ຊຶ່ງແປວ່າຜົນທານທີ່ທ່ານທຳລົງໄປແລ້ວ ຍ່ອມຈະເກີດແກ່ຍາດຜູ້ຈາກໄປ ແຕ່ຊ້າຫຼືໄວນັ້ນບໍ່ສາມາດທີ່ຈະຕອບໄດ້ ຂຶ້ນຢູ່ກັບກຳຂອງຜູ້ກ່ຽວ. ໝາຍຄວາມວ່າຜູ້ຕາຍໄປເຂົາຈະໄດ້ຮັບ ບາງເທື່ອບາງທີເຂົາຈະໄປຮັບໃຊ້ກຳຂອງເຂົາກ່ອນເນາະ, ແຕ່ຖ້າເມື່ອໃດເຂົາໄດ້ໄປເກີດເປັນ ເອີ້ນວ່າເປັນປະທັດສິກະເປດ ຄືເປດທີ່ສາມາດຮັບບຸນກຸສົນໄດ້ທັນທີຈາກພີ່ຈາກນ້ອງ ອັນນີ້ໄດ້ບຸນແນ່ນອນເນາະ. ອັນນີ້ເພິ່ນເອີ້ນວ່າຜູ້ຕາຍໄດ້ບຸນ ຄືມື້ນີ້ຍາດຕິພີ່ນ້ອງລູກຫຼານໄດ້ທຳບຸນໃຫ້ແມ່ສັ້ນ ແມ່ສັ້ນເພິ່ນຊິໄດ້ຮັບຫຼືບໍ່ນັ້ນ ກໍຄືເຫດປັດໄຈທີ່ເວົ້າມາ. ອັນທີສາມ ນອກຈາກຜູ້ຕາຍຊິໄດ້ຮັບບຸນແລ້ວບໍ່ ບາດນີ້ໝູ່ເຮົາເຈົ້າຂ້ອຍເດ້ ຜູ້ທີ່ມາທຳບຸນທຳທານໃຫ້ມື້ນີ້ ເຮົາເອງກໍຊິໄດ້ບຸນຢູ່ບໍ່? ເພິ່ນເອີ້ນວ່າບໍ່ຕ້ອງຖາມຜູ້ອື່ນ ຖາມໃຈເຈົ້າຂອງເອງວ່າຊິໄດ້ບຸນບໍ່? ໜຶ່ງ ເພິ່ນເອີ້ນວ່າເມື່ອເຮົາທຳໄປແລ້ວບໍ່ຂັດຂ້ອງ, ສອງ ບໍ່ໝອງໃຈ, ສາມ ບໍ່ວຸ່ນວາຍ, ສີ່ ບໍ່ເສຍດາຍ. ອັນນີ້ເປັນບຸນຢ່າງແນ່ນອນ. ທຳໄປແລ້ວບໍ່ຂັດຂ້ອງຄືແນວໃດ? ຍົກຕົວຢ່າງນີ້ແຫຼະ ລູກເຕົ້າເຫຼົ່າຫຼານຂອງຄອບຄົວພໍ່ທອງຈັນ ພະວິໄຊ ເວົ້າກັນເນາະ ອ້າຍນ້ອງກັນ ຕົກລົງປົງໃຈກັນ ເຈົ້າອອກນັ້ນຂ້ອຍອອກນີ້ ຊ່ອຍກັນເຮັດບຸນຫາແມ່ເຮົາ ເຮັດບຸນໃຫ້ພໍ່ເຮົາ ຈັ່ງຊີ້ ເວົ້າກັນດ້ວຍຄວາມປອງດອງ ບໍ່ມີຂັດ ບໍ່ມີວາດ ອ້າຍກໍວ່າແລ້ວ ອ້າຍເວົ້າແລ້ວກໍແລ້ວໄປ ພໍ່ເວົ້າແລ້ວກໍແລ້ວໄປ ບໍ່ມີຂັດມີຂ້ອງ. ອັນນີ້ເພິ່ນເອີ້ນວ່າທຳໄປແລ້ວບໍ່ຂັດຂ້ອງ. ອັນທີສອງ ທຳໄປແລ້ວບໍ່ໝອງໃຈ. ມີຢູ່ບໍ່? ທຳບຸນແລ້ວກໍຄຶດເສົ້າໂສກເສຍໃຈ. ເພິ່ນຈຶ່ງວ່າເວລາທຳບຸນນັ້ນ ໃຫ້ເຮັດໃຈຊຸ່ມໆ ເຮັດໃຈເບີກບານ ເຮັດໃຈທ່ຽງໆ ຕັ້ງໃຈໃຫ້ໝັ້ນຕໍ່ຜົນບຸນນັ້ນເນາະ. ອັນນີ້ກໍຄືທຳໄປແລ້ວບໍ່ໝອງໃຈ. ອັນທີສາມ ທຳໄປແລ້ວບໍ່ວຸ່ນວາຍ ກໍບໍ່ມີທະເລາະວິວາດ ຕີຖຽງກັນ ຜິດຖຽງລຽງເລວກັນ ຫຼືວ່າແນວໃດຕ່າງໆ ອັນນີ້ບໍ່ມີ. ອັນທີສີ່ ຂໍ້ສຸດທ້າຍ ທຳໄປແລ້ວບໍ່ຄິດເສຍດາຍ. ມີຢູ່ບໍ່ ທຳໄປແລ້ວຄິດຈົ່ມນຳຂອງທານ? ໂອ້ຍ ເພິ່ນຊິເອົາໄປໃສນໍ ຜົນທານຂອງຜູ້ຂ້າ? ຄິດເສຍດາຍເດ້ ຈະຕຸປັດໄຈຫາມາເຮັດທານໄປ ກໍຄືຊິບໍ່ມີເນາະ ຍາດໂຍມ. ອັນນີ້ແຫຼະເພິ່ນເອີ້ນວ່າ ເມື່ອທຳໄປແລ້ວບໍ່ຂັດຂ້ອງ ບໍ່ໝອງໃຈ ບໍ່ວຸ່ນວາຍ ບໍ່ເສຍດາຍ ອັນນີ້ໄດ້ບຸນຢ່າງແນ່ນອນ. ແຕ່ຖ້າໃນທາງກົງກັນຂ້າມ ໃນທາງກົງກັນຂ້າມເດີ ທຳໄປແລ້ວຂັດຂ້ອງ ຜິດຖຽງລຽງເລວກັນ ອ້າຍເວົ້າໜຶ່ງ ນ້ອງກໍເວົ້າໄປຈັ່ງໜຶ່ງ ພໍ່ກໍເວົ້າໄປຈັ່ງໜຶ່ງ ຂັດຂ້ອງກັນ. ອັນທີສອງກໍເກີດຄວາມໝອງໃຈຕາມມາ. ອັນທີສາມກໍເກີດຄວາມທະເລາະວິວາດ ຜິດຖຽງລຽງເລວກັນມາ. ອັນທີສີ່ກໍທຳໄປແລ້ວກໍຈົ່ມນຳຂອງທານ ອັນນີ້ບໍ່ເປັນບຸນແນ່ນອນ. ເພາະສະນັ້ນແຫຼະ ເພິ່ນຈຶ່ງວ່າ ຜູ້ຢູ່ຜູ້ເຮົາເຈົ້າຂ້ອຍນີ້ຊິໄດ້ບຸນຫຼືບໍ່ນັ້ນ ບໍ່ຕ້ອງຖາມຜູ້ອື່ນ ຖາມໃຈເຮົາເອງເນາະ. ເພາະສະນັ້ນແລ້ວ ໃນມື້ນີ້ພວກລູກຫຼານ ຍາດຕິພີ່ນ້ອງຂອງຄອບຄົວພະວິໄຊ ໄດ້ມາລະນຶກເຖິງຄວາມຮັກຄວາມເມດຕາຂອງແມ່ສັ້ນທີ່ເພິ່ນເຄີຍມີ ໄດ້ມາລະນຶກເຖິງຄວາມດີທີ່ແມ່ສັ້ນເພິ່ນໄດ້ກະທຳ ໄດ້ມານຶກເຖິງຄຸນນະທຳທີ່ແມ່ສັ້ນເພິ່ນເຄີຍໄດ້ບຳເພັນ ອັນສຸດທ້າຍໄດ້ມາລະນຶກເຖິງຄວາມຮົ່ມເຢັນທີ່ແມ່ສັ້ນເພິ່ນໄດ້ປະທານພອນ. ອັນນີ້ຄືໜ້າທີ່ຂອງລູກເຕົ້າ ເຊິ່ງໃນທາງພະພຸດທະສາສະໜາ ໜ້າທີ່ຂອງລູກເຕົ້າທີ່ຈະຕ້ອງມີຕໍ່ພໍ່ແມ່ມີຢູ່ຫ້າປະການ. ຂໍ້ທີໜຶ່ງ ເພິ່ນວ່າລ້ຽງເຮົາມາ ພໍ່ແມ່ລ້ຽງເຮົາມາ ແລ້ວກໍລ້ຽງເພິ່ນແທນຕອບສະໜອງໂຄ ໄດ້ແກ່ໂຕບິດາທັງມານດາ ຢ່າສຸເລີຍປະທ້ວງ. ຂໍ້ທີສອງ ກິດທັງປວງຂໍໃຫ້ພາກັນຊ່ວຍ ສ່ອງເຂືອພໍ່ແມ່ໃຫ້ອົບອຸ່ນ ເພິ່ນວ່າ. ຂໍ້ທີສາມ ໃຫ້ດຳລົງວົງຕະກຸນ ປ້ອງກັນຄົນຊິຢຽບຢ່ຳ ຈຳໄວ້ຢ່າສຸໄລ. ຂໍ້ທີສີ່ ຊັບສົມບັດເພິ່ນມອບໃຫ້ ຢ່າໃຊ້ຈ່າຍຂາຍກິນ ຊັບໃນດິນ ສິນໃນເຮືອນ ໃຫ້ໝັ່ນພຽນເກັບມ້ຽນ. ຂໍ້ຫ້ານັ້ນ ຍາມເພິ່ນວຽນຄືນໂຄ້ງ ນອນໃນໂລງກັບບ້ານເກົ່າ ໃຫ້ແກ່ມວນລູກເຕົ້າ ເກັບກະດູກມ້ຽນ ທຳບຸນສ້າງແມ່ນສົ່ງຫາ. ອັນນີ້ເພິ່ນເອີ້ນວ່າໜ້າທີ່ຂອງລູກເຕົ້າທີ່ຈະຕ້ອງປະຕິບັດຕໍ່ພໍ່ແມ່ເນາະ. ດັ່ງທີ່ໄດ້ເຫັນໃນປັດຈຸບັນນີ້ ຄອບຄົວລູກຫຼານກໍແມ່ນສະແດງເຖິງຄວາມມີກະຕັນຍູກະຕະເວທີ ເຮັດຖືກຕ້ອງຕາມຫຼັກຂອງພະພຸດທະສາສະໜາ. ອັນນີ້ແຫຼະເພິ່ນຈຶ່ງວ່າເດ້ ພໍ່ແມ່ຫ້າ ລູກກະຫ້າ ສະເໝີຫຼານດັ່ງກັນ. ເພິ່ນຈຶ່ງວ່າເລກພໍ່ເລກແມ່ນັ້ນມີຢູ່ສາມໂຕ ຍາດໂຍມ 356 ມື້ນີ້ເດີ 356 ເຕັມໆ. ເພິ່ນຈຶ່ງວ່າເລກພໍ່ເລກແມ່ນີ້ມີຢູ່ສາມໂຕເນາະ. ສາມໂຕກໍຄື ໜຶ່ງ ເລກສາມ ເລກສາມນີ້ໝາຍເຖິງຄຸນຂອງມານດາບິດາເນາະ. ອັນທີໜຶ່ງ ອຸບັດຕິຄຸນ ຄຸນໃນການເກີດ ພໍ່ເປັນຜູ້ສ້າງ ແມ່ເປັນຄົນເສີມ ພໍ່ເປັນຄົນສົ່ງ ແມ່ເປັນຄົນເສຍ ພໍ່ເປັນຄົນສອນ ແມ່ເປັນຜູ້ໃຫ້ກຳເນີດເກີດກ່ອນ. ອັນນີ້ກໍຄືອຸບັດຕິຄຸນ. ອັນທີສອງ ອຸປະກາລະຄຸນ ຄຸນຈາກການລ້ຽງດູເນາະ ລ້ຽງເຮົາມາ ພາເຮົາໃຫຍ່ ຮັກປັ້ນແຕ່ງແພງປັ້ນຕາ. ເພິ່ນຈຶ່ງວ່າ ໜູກັດຫູກຈັ່ງຮູ້ບຸນຄຸນແມວ ມີລູກຈ່ອງຂ້າງຈ່ອງແອວ ຈັ່ງຮູ້ບຸນຄຸນອີ່ພໍ່ອີ່ແມ່. ຄຳໂບລານເພິ່ນເວົ້າ ມັນໜັກຄິ້ວກວ່າໝໍ ແມ່ນບໍ່? ຜູ້ໃດມີລູກມີເຕົ້າ ຮັກຫອມເຊົ້າຫອມແລງ ຈູບແລ້ວຈູບອີກ ພໍ່ແມ່ກໍຮັກເຮົາຄືກັນກັບເຮົາຮັກລູກຮັກເຕົ້າເຮົານັ້ນແຫຼະ. ເພາະສະນັ້ນແຫຼະ ເພິ່ນຈຶ່ງວ່າ ອຸປະກາລະຄຸນ ຄຸນຈາກການລ້ຽງດູ ຄຸນຈາກອີ່ພໍ່ອີ່ແມ່ເນາະ. ອັນທີສາມ ວິເສສັງ ສັງສະກຸນຄຸນ ຄຸນວິເສດຕໍ່ລູກໆທັງຫຼາຍ ເປັນພະພົມຂອງລູກ ເປັນໄດ້ທຸກຢ່າງໃຫ້ລູກເນາະ. ຍາມເມື່ອຍັງນ້ອຍກໍຕົບຜ້າອ້ອມ ຕ້ອມຜ້າຂີ້ ຍາມເມື່ອລູກໄຫ້ມາກໍເປັນຜູ້ທີ່ປອບໃຈ ເມື່ອລູກເຈີບັນຫາມາກໍພໍ່ແມ່ນີ້ແຫຼະເປັນທີ່ປຶກສາ ເປັນຄູຄົນແລກ. ເພາະສະນັ້ນແຫຼະ ເພິ່ນຈຶ່ງວ່າ ວິເສສັງ ສັງສະກຸນຄຸນ ຄຸນວິເສດເປັນໄດ້ທຸກຢ່າງໃຫ້ລູກໃຫ້ເຕົ້າເນາະ. ອັນນີ້ຄືເລກສາມ. ເລກຫ້າກໍຄື ໜຶ່ງ ໃຫ້ລູກລະຈາກຄວາມຊົ່ວ, ສອງ ໃຫ້ລູກຕັ້ງຕົວເປັນຄົນດີ, ສາມ ສົ່ງເສີມໃຫ້ລູກມີການສຶກສາ, ສີ່ ຫາຄູ່ຄອງສາມີພັນລະຍາໃຫ້ຕາມສົມຄວນ. ອັນທີຫ້າ ມອບຊັບສົມບັດໃຫ້ຕາມອັນຄວນ. ອັນນີ້ກໍຄືໜ້າທີ່ ຫຼືວ່າເລກຫ້າ. ເລກຫົກກໍຄື ໜຶ່ງ ອຸ້ມບໍ່ໜັກ ຮັກບໍ່ລວງ ຫ່ວງບໍ່ເລີກ ເບີກບໍ່ຄິດ ຜິດບໍ່ແຄ້ນ ຕາຍແທນລູກໄດ້ເນາະ. ເພິ່ນເອີ້ນວ່າສະມະຍາຂອງພໍ່ແມ່. ອຸ້ມບໍ່ໜັກຄືແນວໃດ? ມີໃຜຈົ່ມຢູ່ບໍ່ແມ່ອອກ? ຖືພາ 9 ເດືອນ ໂອ້ຍ ໜັກເດ້ ຈັກຍາມໃດຊິອອກ? ມີໃຜຈົ່ມບໍ່? ບໍ່ມີເນາະ. ອັນນີ້ອາດຕະມາກໍບໍ່ເຄີຍຖືພາດອກ ແຕ່ວ່າຄືຊິບໍ່ມີໃຜຈົ່ມເນາະ. ບໍ່ມີໃຜຈົ່ມວ່າໜັກວ່າຊັ້ນຊະ. ອັນນີ້ມັນເປັນສະມະຍາ ມັນເປັນອັດຕະໂນມັດ. ເພິ່ນເອີ້ນວ່າອຸ້ມບໍ່ໜັກ ຮັກບໍ່ລວງ ກໍຄືຮັກໃດທີ່ຈະປະເສີດເລີດແທ້ ກໍບໍ່ສູ້ຮັກຂອງພໍ່ຂອງແມ່. ຮັກບໍ່ມີເລ່ ບໍ່ມີຫຼ່ຽມ ບໍ່ມີກົນ ບໍ່ມີລວງ. ອັນນີ້ເພິ່ນເອີ້ນວ່າຮັກບໍ່ລວງ. ອັນທີສາມ ຫ່ວງບໍ່ເລີກ. ລູກເຕົ້າໃຫຍ່ມາກໍຍັງຫ່ວງບໍ່ເລີກບໍ່ແລ້ວ, ມີຄອບມີຄົວໄປກໍຍັງຫ່ວງຢູ່ຕະຫຼອດ. ອັນນີ້ເພິ່ນສະມະຍາຂອງພໍ່ແມ່ເປັນຈັ່ງຊັ້ນ. ອັນທີສີ່ ເບີກບໍ່ຄິດ. ພໍ່ແມ່ນີ້ປຽບສະເໝືອນເປັນທະນາຄານ, ເພິ່ນເອີ້ນວ່າ ລູກເຕົ້າຢາກໄດ້ເງິນຢາກໄດ້ຄຳນີ້ ບໍ່ມີກໍຫາມາໃຫ້ ແມ່ນບໍ່? ແມ່ນບໍ່ພໍ່ແມ່? ເພິ່ນເອີ້ນວ່າເບີກບໍ່ຄິດ, ບໍ່ຄິດວ່າຕົນເອງນີ້ບໍ່ມີ, ເຖິງບໍ່ມີກໍຫາມາໃຫ້. ອັນນີ້ເບີກບໍ່ຄິດເພື່ອລູກເພື່ອເຕົ້າ. ອັນທີຫ້າ ກໍຜິດບໍ່ແຄ້ນ. ພໍ່ແມ່ນີ້ຊິຮ້ອງໄຫ້ ລູກເຕົ້າຊິເຮັດໃຫ້ພໍ່ແມ່ເສຍໃຈ ຮ້ອງໄຫ້ປານໃດກໍຕາມ ບໍ່ເຄີຍຊິເກັບມາຄຽດມາຊັງ. ເພິ່ນຈຶ່ງວ່າຊົ່ວກໍວ່າດີ, ເພິ່ນວ່າຜັກຊີກໍວ່າຜັກບົ່ວ, ເພິ່ນວ່າຕະກົ່ວກໍວ່າທອງຄຳ. ລູກເຮົາເອງ ລູກເພິ່ນເອງ ຜິດບໍ່ເຄີຍຄິດ ບໍ່ເຄີຍແກ້ ບໍ່ເຄີຍເອົາໂທດໂກດເຄືອງກັບລູກກັບເຕົ້າ. ອັນສຸດທ້າຍ ຕາຍແທນລູກໄດ້. ໝາຍຄວາມວ່າພໍ່ແມ່ເຫັນລູກເຈັບເປັນນີ້ ໂອ້ຍ ຢາກໃຫ້ລູກເຊົາ, ຢາກໃຫ້ຕົນເອງນີ້ກັບໄປເປັນແທນ, ຢາກໃຫ້ຕົວເອງນີ້ໄປເຈັບໄປປ່ວຍແທນ. ອັນນີ້ກໍຄືຄວາມຮັກແທ້ ເອີ້ນວ່າສະມະຍາຂອງພໍ່ແມ່ ທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນໄດ້ເທສະໜາ ຫຼືວ່າບັນຍັດໄວ້ ຄຸນຂອງພໍ່ຂອງແມ່. ເພິ່ນຈຶ່ງວ່າ ສາມ ຫ້າ ຫົກ ເຕັມໆເລີຍເດີ ແມ່ອອກເດີ ມື້ນີ້ເດີ. ເອົາ ໃນວາລະສຸດທ້າຍເນາະ ກ່ອນຈະຈົບລາຈາກ ອາດຕະມາພາບກໍຂໍຊື່ນຊົມອະນຸໂມທະນາສາທຸການນຳຄະນະເຈົ້າພາບເຈົ້າສັດທາທີ່ໄດ້ພາລູກຫຼານ ໂດຍສະເພາະກໍແມ່ນຄອບຄົວພະວິໄຊ ພໍ່ທອງຈັນ ເປັນເຄົ້າເປັນເຈົ້າສັດທາ ພ້ອມດ້ວຍຍາດຕິພີ່ນ້ອງ ໄດ້ມາສະແດງອອກເຖິງຄວາມກະຕັນຍູກະຕະເວທີ ຕອບບຸນແທນຄຸນ ເໝືອນດັ່ງພວກເຮົາເຫຼົ່າທ່ານທັງຫຼາຍທີ່ຢູ່ເບື້ອງຫຼັງ ໄດ້ພາກັນກະທຳເຊັ່ນນີ້ ຖືວ່າເປັນນິມິດໝາຍອັນດີ. ຜູ້ເປັນອະດີດພັນລະຍາ ອະດີດສາມີ ກໍຄືພໍ່ທອງຈັນ ກໍໄດ້ທຳໜ້າທີ່ຂອງຕົນຢ່າງຖືກຕ້ອງ. ຜູ້ເປັນຍາດ ຕິພີ່ນ້ອງ ເພື່ອນສະໜິດມິດສະຫາຍ ກໍໄດ້ມາສະແດງເຖິງຄວາມຄິດຮອດຄິດເຖິງ. ສຳຄັນສຸດກໍແມ່ນຜູ້ເປັນລູກເປັນຫຼານ ໄດ້ມາສະແດງເຖິງຄວາມກະຕັນຍູກະຕະເວທີເນາະ ດັ່ງທີ່ວ່າ ນິມິດຕັງ ສາທາລຸປັນນັງ ກະຕັນຍູກະຕະເວທິຕາ. ຄວາມກະຕັນຍູເປັນເຄື່ອງໝາຍຂອງຄົນດີ. ເປັນຄົນດີຕ້ອງມີຄວາມກະຕັນຍູ. ພຸດທະອົງເພິ່ນບໍ່ໄດ້ສັນລະເສີນວ່າ ເຈົ້າເປັນຄົນດີ ເຈົ້າຕ້ອງເປັນທ່ານໝໍ ເຈົ້າຕ້ອງເປັນຄູ ເປັນພະຍາບານ. ເພິ່ນບໍ່ໄດ້ສັນລະເສີນ, ເພິ່ນສັນລະເສີນເອົາແຕ່ຄົນທີ່ມີຄວາມກະຕັນຍູ ຮູ້ບຸນຄຸນຕໍ່ພໍ່ຕໍ່ແມ່ ຕໍ່ຄູບາອາຈານເທົ່ານັ້ນ. ເພາະສະນັ້ນແລ້ວ ໃນມື້ນີ້ເຫັນວ່າການກະທຳທຸກຢ່າງແຕ່ມື້ເລີ່ມຕົ້ນ ຕັ້ງແຕ່ມື້ແມ່ສັ້ນເພິ່ນໄດ້ລົ້ມເສຍຫາຍຕາຍເສຍຈາກພວກເຮົາໄປ ກະຖືວ່າເປັນທີ່ໜ້າປື້ມປີຕິຍິນດີ ອະນຸໂມທະນາສຽງສາທຸການ ດ້ວຍບົດສຸດທ້າຍວ່າ ອິມິນາ ກະຕະປຸນເນນະ ຂໍອຳນາດບຸນກຸສົນທັກສິນານຸປະທານ ທີ່ທາງຄະນະເຈົ້າພາບເຈົ້າສັດທາ ຕະຫຼອດຍາດສະໜິດມິດສະຫາຍ ທ່ານສາທຸຊົນຄົນໃຈບຸນທັງຫຼາຍ ທີ່ມີນ້ຳໃຈໄມຕີ ມີຄວາມຮັກ ຄວາມອາໄລຫ່ວງຫາ ໃນທ່ານແມ່ສັ້ນ ພະວິໄຊ ຜູ້ວາຍຊົນໄປ ໄດ້ມາກະທຳບຸນອຸທິດໄປຫາໃນມື້ນີ້ ຂໍຈົ່ງດົນບັນດານໃຫ້ດວງຈິດວິນຍານຂອງແມ່ສັ້ນ ພະວິໄຊ ຈົ່ງຮັບຮູ້ ແລະກະຈົ່ງປະສົບແຕ່ສັນຕິສຸກໃນສັນປະຍະພົບ ສົມດັ່ງເຈດຕະນາປາລົບຂອງຄະນະເຈົ້າພາບທຸກໆປະການ. ວິປັດສະນາຍານສະແດງທຳມາ ໄດ້ ດັ່ງທີ່ອາດຕະມາໄດ້ຊີ້ແຈງສະແດງມາໃນອະນິມິດຕະທຳມະຄາຖາ ພໍສົມສະໄໝ ແລະ ເວລາ ຂໍຍຸຕິລົງປົງໄວ້ແຕ່ພຽງເທົ່ານີ້. ເອວັງກໍມີດ້ວຍປະກາລະຊະນີ.